ຳວ່າປະສົບຜົນສຳເລັດແມ່ນຫຍັງ ແລະ ມັນມີໜ້າຕາແນວໃດ? ສະບາຍດີ, ຂ້າພະເຈົ້າ ອາເລັກ ພາມິສິດ. ມື້ນີ້ເຮົາຈະມາເວົ້າເຖິງຫ້າຂັ້ນຕອນສູ່ຄວາມສຳເລັດ. ຄວາມສຳເລັດຂອງຄົນເຮົາມີໜ້າຕາແຕກຕ່າງກັນອອກໄປ. ບາງຄົນຕ້ອງການມີບ້ານຫຼັງໃຫຍ່, ບາງຄົນຕ້ອງການພຽງແຕ່ມີເວລາຢູ່ກັບຄອບຄົວ ແລະ ມີເງິນພໍກິນພໍໃຊ້ ກໍຖືວ່າປະສົບຜົນສຳເລັດ. ບາງຄົນຕ້ອງການຊື່ສຽງເງິນຄຳ, ແຕ່ບາງຄົນກໍຕ້ອງການການຍອມຮັບຈາກສັງຄົມ. ບໍ່ວ່າຄວາມຕ້ອງການຂອງທ່ານຈະແມ່ນຫຍັງ, ນັ້ນຄືເປົ້າໝາຍຂອງຊີວິດ. ເພື່ອໃຫ້ທ່ານເຂົ້າໃຈພາບຄວາມສຳເລັດໃຫ້ແຈ້ງ, ຂ້າພະເຈົ້າຈະຂໍປຽບຄວາມສຳເລັດຄືກັນກັບຕົ້ນໄມ້ກິນໝາກ ທີ່ທ່ານຕ້ອງໃຊ້ເວລາປູກ ແລະ ຄວາມເອົາໃຈໃສ່. ຄົນສ່ວນຫຼາຍປູກຕົ້ນໄມ້ແຫ່ງຄວາມສຳເລັດບໍ່ໃຫຍ່ຈັກເທື່ອ ເພາະພວກເຂົາບໍ່ໄດ້ບົວລະບັດ, ບໍ່ໃຫ້ອາຫານມັນເປັນຢ່າງດີ ແລະ ບໍ່ໄດ້ເອົາໃຈໃສ່ມັນຢ່າງຕໍ່ເນື່ອງ. ແລ້ວອາຫານຂອງຄວາມສຳເລັດມີຫຍັງແດ່? ໜຶ່ງ, ເປົ້າໝາຍຂອງຊີວິດ. ຖ້າທ່ານຢາກໄດ້ໝາກມ່ວງ, ແຕ່ທ່ານຫຍິບເອົາກ້າໝາກມີ້ໄປປູກ, ສຸດທ້າຍແລ້ວທ່ານຈະບໍ່ໄດ້ໝາກມ່ວງ, ແຖມທ່ານອາດຈະຍັງບໍ່ໄດ້ໝາກມີ້ເຊັ່ນດຽວກັນ. ເພາະວິທີການປູກ ແລະ ບົວລະບັດຮັກສາບໍ່ຄືກັນ. ເຊັ່ນດຽວກັບເປົ້າໝາຍຂອງຊີວິດ, ຖ້າທ່ານຢາກປະສົບຜົນສຳເລັດ, ທ່ານຕ້ອງຮູ້ວ່າທ່ານຢາກໄດ້ຫຍັງ ແລະ ເຮັດໄປເພື່ອຜົນລັບຫຍັງ. ສອງ, ເຫື່ອແຮງ ເປັນອາຫານຫຼັກແຫ່ງຄວາມສຳເລັດ, ປຽບດັ່ງນ້ຳທີ່ຫົດກ້າໄມ້. ສ່ວນຫຼາຍນັກທຸລະກິດມືໃໝ່, ພວກເຂົາຈະລົງມືເຮັດໜ້ອຍ, ແຕ່ຄາດຫວັງຜົນຕອບແທນທີ່ຫຼາຍ ແລະ ນັ້ນຄືກັບດັກທີ່ນຳພວກເຂົາໄປສູ່ຄວາມລົ້ມເຫຼວ. ເບ້ຍໄມ້ຕ້ອງການນ້ຳຫຼາຍເທົ່າໃດ, ເບ້ຍແຫ່ງຄວາມສຳເລັດກໍຕ້ອງການເຫື່ອແຮງ ແລະ ຄວາມເອົາໃຈໃສ່ຫຼາຍເທົ່ານັ້ນ. ສາມ, ຄວາມລົ້ມເຫຼວ. ຄວາມລົ້ມເຫຼວເປັນສ່ວນໜຶ່ງຂອງຜົນສຳເລັດ. ຄວາມລົ້ມເຫຼວຈຶ່ງປຽບດັ່ງປຸຍ, ເຖິງຈະບໍ່ມີ, ຕົ້ນໄມ້ກໍສາມາດໃຫຍ່ຂຶ້ນໄດ້. ແຕ່ຕົ້ນໄມ້ທີ່ໃຫຍ່ ແລະ ງົດງາມກໍຈຳເປັນຕ້ອງໃສ່ປຸຍໃນປະລິມານທີ່ພໍດີ. ມັນຈະຊ່ວຍຫຼຸດຜ່ອນເລື່ອງຂອງເວລາ ແລະ ຕົ້ນໄມ້ກໍຈະອອກໝາກອອກຜົນເປັນທີ່ໜ້າພໍໃຈ. ສີ່, ຄວາມຮູ້ ແລະ ຄວາມອົດທົນ ປຽບດັ່ງດິນ. ນີ້ຄືອົງປະກອບທີ່ສຳຄັນທີ່ສຸດໃນການປູກຕົ້ນໄມ້. ປາສະຈາກດິນ, ເຮົາບໍ່ສາມາດປູກຕົ້ນໄມ້ໄດ້. ປາສະຈາກຄວາມຮູ້ ແລະ ຄວາມອົດທົນ, ເຮົາກໍບໍ່ສາມາດທີ່ຈະປະສົບຜົນສຳເລັດໄດ້ເຊັ່ນດຽວກັນ. ຫ້າ, ຄວາມເຊື່ອ ແລະ ຄວາມຝັນ. ສຳລັບຄົນທີ່ບໍ່ເຄີຍເຫັນຕົ້ນມ່ວງຈັກເທື່ອ, ເຖິງທ່ານຈະເລົ່າໃຫ້ເຂົາຟັງວ່າ ກ້ານ້ອຍໆທີ່ຢູ່ໃນມືຂອງທ່ານ ອີກ 5 ປີ ມັນຈະສາມາດເປັນຕົ້ນມ່ວງທີ່ໃຫຍ່ສູງ ແລະ ໝາກຜົນຂອງມັນອາດຈະສາມາດລ້ຽງຊີບຂອງທ່ານໄດ້, ບາງຄົນອາດຈະບໍ່ເຂົ້າໃຈ. ເຊັ່ນດຽວກັບເປົ້າໝາຍ ແລະ ຄວາມສຳເລັດຂອງທ່ານ, ບາງຄົນກໍອາດຈະບໍ່ເຂົ້າໃຈ. ຈົ່ງຕັ້ງໝັ້ນໃນຄວາມຝັນ, ເພາະມັນຄືເປົ້າໝາຍ ແລະ ມັນມີຄວາມສຳຄັນສຳລັບໂຕທ່ານເອງ. ມື້ນີ້ທ່ານໄດ້ເລີ່ມປູກຕົ້ນໄມ້ແຫ່ງຄວາມສຳເລັດຂອງທ່ານແລ້ວຫຼືຍັງ?